ສະບາຍດີເດີ. ໂອ້ຍ ກົກໄມ້ລົ້ມ ກົກໄມ້ລົ້ມ ລົ້ມແຕ່ວັນທີ 11 11 12 13 14 ພາຍຸຮ້ອນເຂົ້າ ພີ່ນ້ອງເອີຍ. ກົກໄມ້ບັກໃຫຍ່ໆ ລົງເບິດ. ດີແຕ່ວ່າບໍ່ຖືກຄົນເນາະ ເພາະວ່າບໍ່ໄດ້ຢູ່ໃນນີ້. ເບິ່ງກົກໄມ້ກົກເປື່ອຍບັກໃຫຍ່ ພີ່ນ້ອງເອີຍ ລົ້ມເປັນເຕີຢູ່. ຢູ່ສວນເບື້ອງນັ້ນກະກົກໄມ້ບັກໃຫຍ່ລົງເບິດ ລົ້ມຫຼາຍພີ່ນ້ອງ. ມັນເອົາໄປພໍດີເກິ່ງເປັນຮາກເລີຍ ກົກເປື່ອຍພີ່ນ້ອງເອີຍ. ລົມແຮງຫຼາຍ ລົມແທ້ລົມວ່າ ເທິງລົມເທິງໝາກເຫັບ. ນີ້ຄືສວນເປັນປ່າ ພວກເຂົາບໍ່ໄດ້ເຮັດມັນ. ພຸ້ນ ຂະໜາດ ໂພດໆ ກໍຍັງວ່າ. ມື້ອື່ນຊິປ່ອຍຄລິບອີກເນາະ ໄດ້ໄມ້ເຊລຟີມາ ທີ່ວ່າອາຈານຢູ່ສາລະວັນເພິ່ນເອົາຂອງຂວັນໃຫ້. ກົກໄມ້ບັກໃຫຍ່ລົງ. ພິລຶກ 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 ພີ່ນ້ອງເອີຍ. ກົກຕົວນັ້ນອີກກໍແມ່ນ ຕົວນັ້ນກໍກົກເປື່ອຍ ກົກເປື່ອຍຕົວນ້ອຍຕົວກາງເນາະ. ຕົວນີ້ແມ່ນຕົວໃຫຍ່ ປາດໂທ້. ຄັນມີຈັກສະຕິນນີ້ ເລື່ອຍເຮັດໄມ້ ໄມ້ເສັ້ນໄມ້ຫຍັງໄດ້ຢູ່ບໍ່ນີ້. ຄັນພ້າພັນເອົາ ພັນໄດ້ແຕ່ໂຕນ້ອຍໆອອກແຫຼະ ໂຕບັກໃຫຍ່ບໍ່ທົນພັນ. ມີແຕ່ຈັກສະຕິນເນາະສ່ວນຫຼາຍ. ທາງນີ້ກໍສວນມັນຜູ້ຂ້າຄືກັນ ແຕ່ຢູ່ໃສກໍຊິໄດ້ເຮັດເບິດເນາະ. ທາງນີ້ກໍຊິປູກເອົາເບິດທາງນີ້. ບໍ່ໄດ້ໄປແຕ່ກົກໝາກມ່ວງເນາະ ເພາະວ່າເພິ່ນທົນທານດີ. ເປັນເທົ່າໃດປີແລ້ວພີ່ນ້ອງ ດິນຢູ່ບ່ອນນີ້ແມ່ນທີ່ເປັນບ້ານເກົ່າ ບ້ານເກົ່າກໍເລີຍໄດ້ມາປູກມັນໃສ່ເນາະ. ງາມຢູ່ແຕ່ລະປີກໍໄດ້. ນີ້ມັນແຖວນີ້ກຳລັງປົ່ງແຖວນີ້. ເບິ່ງໝາກແຕງກ່ອນ. ໝາກແຕງກໍຈົນວ່າລົມມາມັນຫື້ອອກ ຫື້ເກືອບບໍ່ເປັນໝາກແຕງເລີຍ. ໂອ້ຍ ໝຸ່ນເບິດ. ກຳລັງເປັນໝາກ. ຳລັງເປັນໝາກພີ່ນ້ອງເອີຍ. ໝາກແຕງ ໝາກແຕງ. ຈຸປຸຍ ຈຸປຸຍ ນີ້ໝາກແຕງ ກຳລັງເປັນໝາກແຕງໜ່ວຍນ້ອຍ ເປັນຫຼາຍໜ່ວຍຢູ່. ດຽວເຫັນຢູ່ຈ້າຍເບື້ອງນັ້ນ ເປັນແປ້ວໆ ຫັ້ນແມ່ນກົກໄມ້ລົ້ມ ເກືອບຖືກມັນໂຕນັ້ນ. ຈັກລາເຮັດນະ ລົມແທ້ລົມວ່າ. ເອົາ ຄລິບສ່ຳນີ້ກະຈົບພຽງເທົ່ານີ້ເນາະ. ຂໍຂອບໃຈຫຼາຍໆເດີທີ່ເຂົ້າມາຕິດຕາມຜູ້ຂ້າເນາະ.